ຮໂລທຸກຄົນ, ນາຕາລີເດີ, ນາງແບບ ແລະ ນັກສະແດງຈາກຄ້າຍ First Modeling ລາວ. ມື້ນີ້ນາຕາລີຈະມາແຊເທັກນິກການເດີນແບບຈັ່ງໃດໃຫ້ມີຄວາມໝັ້ນໃຈສະບັບຂອງນາຕາລີ, ເຊິ່ງຈະສະຫຼຸບມາເປັນສາມເທັກນິກດັ່ງນີ້. ມາເລີ່ມທີ່ເທັກນິກອັນທີໜຶ່ງກັນເລີຍທຸກຄົນ, ນັ້ນກໍຄືຫາອິນສະໄປເຣຊັນ. ໂຕນີ້ຈະສຳຄັນຍ້ອນວ່າມັນຈະເຮັດໃຫ້ເຮົາຮູ້ວ່າເຮົາມັກ ຫຼື ບໍ່ມັກສະໄຕໃດ ເພື່ອມາປະຍຸກໃຊ້ກັບຕົວເອງ. ເມື່ອເຮົາຮູ້ວ່າສະໄຕໃດທີ່ເຮົາມັກ ຫຼື ບໍ່ມັກແລ້ວ, ເຮົາກໍຈະໄປຕໍ່ຂໍ້ທີສອງ, ນັ້ນກໍຄືການຝຶກຊ້ອມທຸກຄົນ. ການຝຶກຊ້ອມນີ້ເປັນອີ່ຫຍັງທີ່ສຳຄັນຫຼາຍ, ເພາະວ່າມັນຈະເຮັດໃຫ້ເຮົາຮູ້ຈັກສະລີລະຂອງຕົວເອງຫຼາຍຂຶ້ນ, ຮູ້ວ່າຕົວເອງຍ່າງປະມານໃດ, ເພາະວ່າການຝຶກຊ້ອມມັນຈະເຮັດໃຫ້ເຮົາເຂົ້າໃຈໃນສະລີລະຂອງຕົວເອງ, ຮູ້ມູຟເມັນຂອງຕົວເອງ, ເຊິ່ງມັນຈະຄຣີເອດເປັນຂໍ້ທີສາມ ກໍຄືຄວາມໝັ້ນໃຈ. ເຊິ່ງຄວາມໝັ້ນໃຈທີ່ນາຕາລີເວົ້າມາກໍຄືຄວາມໝັ້ນໃຈທີ່ມາຈາກອິນເນີ ທີ່ແບບວ່າອອກມາຈາກທາງໃນອີ່ຫຼີ, ເຊິ່ງຈະເກີດຂຶ້ນໄດ້ກໍເກີດຈາກຂໍ້ທີສອງຫັ້ນແຫຼະ, ຄືເຮົາຝຶກຊ້ອມພຽງພໍ, ຮູ້ຈັກຕົວເອງພຽງພໍ, ພຽງເທົ່ານີ້ເຮົາກໍສາມາດເປັນນາງແບບທີ່ວ່າມີຄວາມໝັ້ນໃຈເປັນຕົວຂອງຕົວເອງໄດ້ແລ້ວທຸກຄົນ.